ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັບບ່າວເຮືອງ Channel. ມື້ນີ້ບ່າວເຮືອງກໍຊິມາຣີວິວໝູ່ບ້ານຂອງບ່າວເຮືອງໃຫ້ເບິ່ງເນາະ. ມີຄົນກໍຢາກໃຫ້ເບິ່ງເນາະ. ອັນນີ້ແມ່ນທາງໄປເລີນ. ອັນນີ້ເປັນເຮືອນຂອງບ່າວເຮືອງເອງເນາະ. ນີ້ມັນກໍເຮືອນຕິດໆກັນເລີຍ. ມັນກໍໄລຍະກັນປະມານນີ້ແຫຼະ ດິນຂອງບ່າວເຮືອງ. ແລ້ວກໍມາຝັ່ງນີ້ ບ່າວເຮືອງກໍປູກຕົ້ນໝາກລຳໄຍໃສ່ ແລະ ເປັນເຮືອນຄົວ. ອັນນີ້ກໍເປັນເຮືອນໃຫຍ່ຂອງບ່າວເຮືອງເອງເນາະ. ຍັງບໍ່ທັນໄດ້ທາສີອີ່ຫຍັງ ເຂົາເຈົ້າລະທາໝົດລະ. ມັນເປັນບ້ານຂອງບ່າວເຮືອງເອງເນາະ ເປັນເຮືອນຂອງບ່າວເຮືອງເອງ ຢູ່ໃກ້ໆກັນ ຕິດໆກັນເລີຍນະ. ຕົວນັ້ນກໍເປັນພູເຂົາ ອ້ອມໆພູເຂົາ ຢູ່ທາງຫຼັງກໍເປັນແມ່ນ້ຳ ເປັນແມ່ນ້ຳໃຫຍ່ພຸ້ນ ໄປທາງຫຼັງພຸ້ນລະ. ຍ່າງລອບໆບ້ານກ່ອນ. ບ້ານບ່າວເຮືອງເອງກໍປະມານ 100 ຫຼັງຄາເຮືອນນີ້ແຫຼະ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັບບ່າວເຮືອງ Channel ເນາະ. ບ່າວເຮືອງກໍຈະຣີວິວບ້ານໃຫ້ເບິ່ງເດີ ບ້ານຂອງບ່າວເຮືອງເອງເນາະ. ອາດຈະບໍ່ໄດ້ຣີວິວຫຼາຍປານໃດເນາະ. ໃຫ້ພີ່ນ້ອງເບິ່ງສ່ຳໃດປະມານໜຶ່ງເນາະ. ຢູ່ແຖວບ້ານຂອງບ່າວເຮືອງເອງເນາະ. ແຕ່ບ່າວເຮືອງກໍຈະບໍ່ໄປເຈາະຈົງທີ່ຄົນຫຼາຍຢູ່ ແລະ ບ່າວເຮືອງອາດຈະບໍ່ຕັດຕໍ່ໄລ່ຫັ້ນນະເຈົ້າ. ບ່າວເຮືອງກໍໃສ່ຂາທຽມຍ່າງມາ ມັນຫຼວມຂາທຽມກ່ອນ. ສາເຫດບ່າວເຮືອງຈະບໍ່ໄດ້ຖ່າຍ ແລ້ວກໍຍ່າງໄປຫັ້ນນະ ບາງທີມັນອາດຈະບໍ່ຍິນສຽງຫັ້ນນະ. ໂທລະສັບເຄື່ອນໄປວັນໜຶ່ງກໍບໍ່ໄດ້ຍິນເລີຍ. ອັນນີ້ເປັນທາງບ້ານຂອງບ່າວເຮືອງ ແລະ ຕົວນີ້ມັນເປັນເລີນນະ. ເຮັດກິດຈະກຳອີ່ຫຍັງກໍມີບຸນມີງານກໍຕ້ອງໄດ້ເຮັດຢູ່ເລີນນີ້. ບ່າວເຮືອງກໍຊິຖ່າຍໃຫ້ເບິ່ງ ພີ່ນ້ອງເບິ່ງປະມານນີ້ເນາະ. ເຮັດຄລິບສັ້ນໆໃຫ້ພີ່ນ້ອງເບິ່ງເດີ. ນີ້ ກໍບ່າວເຮືອງກໍ ບ້ານບ່າວເຮືອງນີ້ກໍມີຫຼັງນ້ອຍຫຼັງໃຫຍ່ກໍປະປົນກັນໄປເນາະ. ນີ້ເປັນພູເຂົາຕົວນັ້ນ. ອັນນີ້ກໍເປັນຮ້ານຄ້າ ຮ້ານຂາຍເຄື່ອງ. ພາບກໍຈະສີສັ້ນໆແດ່ເດີຈັກໜ່ອຍ. ອັນນັ້ນເປັນທາງໃຫຍ່ ທາງອອກໄປພຸ້ນແຫຼະ ແຂວງຫົວພັນ ຫຼືວ່າວຽງຈັນພຸ້ນແຫຼະ. ຫ່າງກັນປະມານ 85 ກິໂລ. ອັນບ້ານຂອງບ່າວເຮືອງເອງກັບຕົວເມືອງຫັ້ນນະ ແຕ່ກໍໄລຍະເວລາກໍໄກພໍສົມຄວນເດ້ ອັນທາງທີ່ຈະໄປ. ເປັນຈຸຄົນທີ່ໄດ້ລົດມາ. ນັ້ນກໍເປັນພູເຂົາ ພູເຂົາເຍີເລີຍ. ອັນນັ້ນ ອັນທາງໂຕນັ້ນກໍເປັນໄປທາງວຽງຈັນ ເສັ້ນເມືອທາງເທິງນະກໍເປັນເສັ້ນທາງໄປທາງຫວຽດນາມ ຫຼືວ່າເມືອງຊຽງຄໍ້ ເມືອງຂອງບ່າວເຮືອງເອງ. ມີແຕ່ເສັ້ນດຽວນີ້ນະຜ່ານໄປ ແຕ່ພາບມັນຈະບໍ່ຊັດປານໃດເນາະ ກ້ອງບ່າວເຮືອງ. ນີ້ເປັນແມ່ນ້ຳໃຫຍ່ໄປຈົນສຸດພຸ້ນລະ ໄປຈົນສຸດຊາຍແດນຫວຽດນາມ ນ້ຳແມ່ນ້ຳໃຫຍ່. ນັ້ນເປັນທາງຂຶ້ນເມືອບ້ານ ທາງຂຶ້ນເມືອບ້ານ ຢູ່ເທິງກໍມີບ້ານ ບໍ່ແມ່ນມີບ້ານນະ ເປັນແຕ່ລະຫຼັງຂອງບ້ານຂອງບ່າວເຮືອງເນາະ. ຮະ ນັ້ນກໍເປັນພູເຂົາ ສາຍໄຟແລ້ວກໍເລັງໄປພຸ້ນເລີຍ ພຸ້ນ ເມືອ ອັນເສັ້ນທາງນັ້ນກໍເມືອສຸບຊາຍ ຫຼືວ່າສຸບໂກຍພຸ້ນແຫຼະ ເມືອງຊຽງຄໍ້. ອັນນີ້ກໍເປັນຮ້ານຂາຍເຄື່ອງຢູ່ກາງບ້ານເລີຍ. ເບິ່ງ ມື້ໜ້າມີເງິນຈັ່ງຊິມາຊື້ເຄື່ອງລອງເບິ່ງ ອັນເປັນລາຄາເທົ່າໃດ. ມື້ໜ້າຖ້າບ່າວເຮືອງມີເງິນກ່ອນ ມີເງິນແລ້ວຊິຊື້ ຈັ່ງຊິຊື້ລອງເບິ່ງ. ອັນນີ້ກໍເປັນຂອງໄທ ຂອງໄທສ່ວນຫຼາຍ ແລ້ວກໍຂອງຫວຽດພ້ອມ. ອັນນີ້ ອັນຮ້ານຂາຍເຄື່ອງ ກໍມີຢູ່ສອງສາມຮ້ານ. ແທບຈະເປັນຂອງໄທໝົດເລີຍນີ້. ອັນນີ້ກໍຈະເປັນພວກເປັບຊອບ ເປັບຊີ ສະປອນເຊີ ແລັກຕາຊອຍ. ແບບ ບ່າວເຮືອງກໍຊິຖ່າຍເບິ່ງ ພີ່ນ້ອງເບິ່ງປະມານນີ້ເດີ. ແຕ່ມື້ໜ້າບ່າວເຮືອງມີເງິນຈັ່ງມາຊື້ລອງເບິ່ງ 50 ພັນ ມັນຈະໄດ້ເທົ່າໃດ. ຢູ່ດີມີແຮງເບິດສູ່ຄູ່ທຸກຄົນ.